ຫຼວງພະບາງ ເມືອງມໍລະດົກໂລກ ສຸດຍອດອີ່ຫຼີ. ໃນປີ 2025-26 ຜ່ານມານີ້ ສື່ຫຼາຍສຳນັກໄດ້ຈັດອັນດັບ ເຊັ່ນວ່າ Lonely Planet ນີ້ກໍ ສື່ລະດັບໂລກເນາະ Lonely Planet ນີ້ໄດ້ຈັດອັນດັບເມືອງຫຼວງພະບາງເປັນເມືອງທ່ອງທ່ຽວອັນດັບໜຶ່ງໃນອາຊີປີ 2025. TripAdvisor Traveler Choice Award 2025 ນີ້ ຍົກໃຫ້ເມືອງຫຼວງພະບາງເປັນເມືອງອັນດັບໜຶ່ງ ເມືອງທ່ອງທ່ຽວໃນອາຊີ ແລະ ກໍຍັງໄດ້ຮັບລາງວັນ Green Destination Top 100 Story Award ແລະ Silver Certification ສຳລັບການທ່ອງທ່ຽວແບບຍືນຍົງ 2025-27. ແລະ ກໍທີ່ ASEAN Tourism Forum 2026 ທີ່ເມືອງເຊບູ ປະເທດຟີລິບປິນ ເດືອນກຸມພາ 2026 ຜ່ານມານີ້ເອງເນາະ ຫຼວງພະບາງນີ້ກໍກວາດໄປເຖິງ 21 ລາງວັນ. ລາງວັນຫຼັກໆຈະມີ ASEAN Clean Tourist City ເປັນຄັ້ງທີສາມ ໄດ້ເປັນຄັ້ງທີສາມ ລາງວັນໂຕນີ້ ແລ້ວກໍຈະມີລາງວັນ ASEAN Sustainable Tourism Award ໃຫ້ກັບພິພິທະພັນແຫ່ງຊາດ ແລະ ກໍ 15 ລາງວັນ ASEAN Green Hotel ແລະ ກໍສີ່ລາງວັນນີ້ ASEAN Event Winners ໃຫ້ໂຮງແຮມ ແລະ ກໍສະຖານທີ່ຈັດງານ ຖືວ່າສຸດຍອດອີ່ຫຼີ. ແລ້ວກໍມີການຈັດອັນດັບໃໝ່ໆໃນປີ 2026 ນີ້ ເຊັ່ນວ່າ Travelpro ຈັດໃຫ້ລາວເປັນໜຶ່ງໃນປະເທດທ່ອງທ່ຽວອັນດັບຕົ້ນໆ ທີ່ຄວນເບິ່ງໃນປີ 2026 ຄຽງຂ້າງກັບອີຢິບ, ເຈມິກາ, ປອກຕຸຍການ, ເມັກຊິໂກ, ເບລິສ ແລະ ກໍປານາມາ ແລະ ກໍ Indie Traveler ນີ້ຈັດລາວນີ້ເປັນໜຶ່ງໃນປະເທດທ່ອງທ່ຽວລາຄາຖືກທີ່ສຸດປີ 2026 ເນາະ. ແລະ ກໍຍັງມີ US News Travel ຈັດຫຼວງພະບາງນີ້ເປັນໜຶ່ງໃນເມືອງທີ່ດີທີ່ສຸດໃນອາຊີ 2026 ຄຽງຂ້າງກັບກຸຍລິນ ຣາເລ ໂອ ອັນນີ້ຈັກເມືອງຫຍັງລະ ບໍ່ແນ່ໃຈ ອ່ານບໍ່ໄດ້ປານໃດ ແລ້ວກໍຊຽງໄຮ້.